ອ້ ແມ່ເຖົ້າແພດຂ້ອຍເກືອບແມວແລ້ວ. ຫາແມວກິນນຳໜຶ່ງ ເຈົ້າຫາແມວກິນ. ໂອ້ ຍັງຫາແມວກິນນຳ. ແລ້ວມັນກິນບໍ່? ຮະ ກິນບໍ່? ບໍ່ກິນເນາະ. ຮະ? ບໍ່ກິນ. ບໍ່ກິນ. ອັນນີ້ແກະລາຍທ້ອງແທ້ ເຮັດຫຍັງ? ຊິແກະຍັງບໍ່ຈົ່ງໄປກິນມື້ໜ້າເດ້ ແມ່ເຖົ້າ. ໂອ້ ແກະໄດ້ໂພດ. ໂອ້ ອັນນີ້ລະວ່າຊິອັນນັ້ນໝົດ ຊິແກະໃສ່ໝົດເລີຍ. ພຸ້ນນະ ໂອ້ ງ່ອມໄວ້. ເອົ້າ ເຮັດສະນັ້ນເນາະນີ້ ເອົາໃສ່ນ້ຳນີ້ກິນ. ຕົ້ມໃສ່ນ້ຳເດີ. ເດັກນ້ອຍກໍບໍ່ຢູ່ທຸກຄົນ ມາຊຸດນີ້ນະ ໄປປ່າຈົນໝົດ ໄປອາບນ້ຳຈົນໝົດ ບໍ່ມາປານນີ້ ຖ້າກໍບໍ່ເຫັນມາ ຫຼິ້ນເບິດມື້ເບິດມື້ນະ ບັດນ້ຳວ່າແລ້ງນະ ຈຶ່ງມາມື້ໃດນະ ແລ້ງຈຶ່ງພາກັນມາ. ນີ້ເກັບໄວ້ ແມ່ໄປກິນ ເອົາໄວ້ ນັ້ນແລ້ວກໍທອດໃຫ້ເພິ່ນເດ້. ແມວເອົາຫຍັງເກືອມັນເດີ ຊອກຫຍັງເຂົ້າກິນເດີ ເອົາເຂົ້າເກືອມັນກິນເດີ ເຂົ້ານະ ເຂົ້າໃຫ້ແມວກິນເດີ. ເຂົ້າໃຫ້ແມວກິນນຳ. ເປັນແມ່. ນີ້ເປັນລູກ ເປັນແມ່. ແມ່ນີ້ເປັນລູກ ແມ່ນັ້ນເປັນແມ່. ເອີຍ ຊິໄດ້ອອກກັບແລ້ວແມ່ທຸກຄົນເດ້ ແມ່ກ່ອນເດ້. ໜ້າຊື້ມັນມາຮັດມາຕື່ມເດີ ອາຈານອັນນີ້ກໍເບິ່ງ ນີ້ກໍຫຼັບຢູ່ຕິ. ເອົາພະຈັນກັນປະນີ້ ເອົ້າ ຫຼັບຢູ່ ເຂົ້າກໍໄປ ເອົາແມ່ກໍໄດ້ເຜົາເດີ ຂອບແລ້ວເດີ ແມ່ກໍເດີ. ໂອ້ ລາວມີໄຂ່ສອງ ແຕ່ເຮົາຊິແລ້ວ ລາວຍັງບໍ່ກິນເທື່ອນະ. ອີກເຕັມບາດໜຶ່ງລະ. บ๊ายบาย ເມືອກ່ອນ. ເກັບເຄື່ອງເກັບຂອງເມືອ. ເກັບເຄື່ອງເມືອກ່ອນທຸກຄົນ. ມາທິດໜຶ່ງກະບໍ່ໄດ້ນອນ ມັນໄປກັບ ກະນີ້ກະບໍ່ຢູ່ເດ້. ສຸດໜ້າກ່ອນຊິໄດ້ໄປ ໄປຫາເດັກນ້ອຍກ່ອນ ເດັກນ້ອຍກະໄປອາບນ້ຳພຸ້ນລະ ແລ້ວກະບໍ່ຮູ້ເຂົາເຈົ້າໄປທາງໃດ ບຸນນຳວ່າໄປໝົດມື້ຈຶ່ງມາ. ນົກ ອ້າຍເມືອກ່ອນເດີ. ດຸດກັບປາຍ. ເອົ້າ ຢາກຫຼັບຕິ ກວດລູກ. ບາຍບາຍເດີ. ບາຍບາຍເດີ ບາຍບາຍ. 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 ດຽວກ່ອນ ມື້ນີ້ໄດ້ຍິນຂ່າວວ່າຝົນຊິຕົກນີ້. ບຸນນຳມື້ນີ້ໂທ ຂອບໃຈຫຼາຍ. ບຸນນຳມາຮອດບ້ານກໍແຊັດບອກເອົາ ບອກອ້າຍເດີ. ແມ່ເຖົ້າມີກໍຫຼັບເນາະ. ເອົ້າ ເປຢູ່ໃສ? ຕິກ ໃຫ້ແມ່ກ່ອນເດີ. ຊອກນະ ລູກເຫັນເດີ. ດອນອ້າຍຊິມາແປງໃຫ້ເດີ. ມື້ແລງກ່ອນ. ເນີ້ຍ ມື້ແລງເຮົາໄປຊອກເດີ. ເຫັນແລ້ວອ້າຍຊິເອົານັອດມາແປງໃຫ້ເດີ. ຍັງດີຢູ່ລົດຫັ້ນນະ. ໃສ່ເພຍັງບໍ່ຕ້ອງຂັບຂີ່ເດີ. ເດັກນ້ອຍບໍ່ຂີ່ ຊິໄປຫາບຸນລອດຂີ່. ເຄື່ອງຂອງຮັກສາດີໆ. ມາສຸດໜ້າອ້າຍຊື້ຂະໜົມໃຫ້ບຸນລອດຕື່ມ. ຊື້ບັດໃຫ້ນ້ອງເຕີມເດ້ເນາະ. ມາສຸດໜ້າເນາະ. ຕິກ ບຸນລອດຫຼັບເນາະທຸກຄົນ. ບໍ່ຢາກເວົ້າແຮງ ບຸນລອດອີຫຼັບ ບຸນລອດອີຕື່ນ. ຂະໜົມຍັງແມ່ນດີແທ້ ຂະໜົມເດີ. ຕິກໄວ້ເພິ່ນເດີ. ແບ່ງກັນແຄ່ ໄປແລ້ວລູກຕື່ນເອົາໄປພຸ້ນ ຈົ່ງໄວ້ກິນຫຼາຍມື້. ກິນແລ້ວມັນໄຂ້ຄືກັນ ຕົ້ມໃຫ້ລູກກິນແດ່ ເປັນໄຂ້ເປັນຫຍັງຄືກັນ. ໄອທີວີກໍຊື້ມາແຕະໃນສະບັບສະຕິກຜູ້ດຽວເດ້. ຖືວ່າເຮົາຈະໄດ້ເດີນທາງກັບແລ້ວເນາະ. ການເດີນທາງຄັ້ງນີ້ກໍຕ້ອງຂອບບຸນຂອບຄຸນພີ່ວີອີກຄັ້ງໜຶ່ງເນາະ ທີ່ຜູ້ໃຫຍ່ໃຈດີໄດ້ຊັບພອດບ່າວກີແກ້ວໃນການເດີນທາງມາຫາພີ່ນ້ອງເຜົ່າຕອງເຫຼືອງເນາະ. ເພິ່ນກໍບໍ່ເຄີຍຖິ້ມເຄີຍປະພີ່ນ້ອງເຜົ່າຕອງເຫຼືອງເນາະ. ມາທຸກທ່ຽວ ມາທຸກອາທິດ ບ່າວແກ້ວອາທິດໜຶ່ງກໍໄດ້ມາເທື່ອໜຶ່ງເນາະ. ມາເທື່ອໜຶ່ງກໍພໍໄດ້ຊື້ຂອງຢູ່ຂອງກິນມາໃຫ້ເຂົາເຈົ້າ. ພີ່ວີເພິ່ນກໍສະໜັບສະໜູນເຕັມທີ່ເນາະ ໄດ້ຊຸກຍູ້ໃຫ້ບ່າວກີແກ້ວ ທັງຄ່ານ້ຳມັນລົດເນາະ ຄ່າເຕີມນ້ຳມັນລົດແດ່ ຄ່າເດີນທາງ ແລ້ວກໍມາໃຫ້ອັນນ່າ ຊ່ວຍເຫຼືອພີ່ນ້ອງເຜົ່າຕອງເຫຼືອງເນາະ ຊື້ຂອງຢູ່ຂອງກິນມາໃຫ້ ບໍ່ວ່າຈະເປັນ ເອົາແຕ່ຄວາມຖືກແຕ່ລະໄລຍະເນາະທຸກຄົນເນາະ. ບາງຄັ້ງກະໄດ້ຊື້ຂອງກິນ ຂອງຢູ່ຂອງກິນມາ ບາງຄັ້ງກະໄດ້ຊື້ອັນ ສິ່ງທີ່ຈຳເປັນມາເນາະ ເຮົາກະເບິ່ງຕາມຕົວຈິງ. ດຽວຊິເກັບເຄື່ອງກ່ອນ. ເກັບເຄື່ອງກັບເນາະທຸກຄົນເນາະ. ສ່ວນຄລິບນີ້ກໍຂໍຂອບຄຸນ ຂອບຄຸນພີ່ວີອີກຄັ້ງເນາະທຸກຄົນເນາະ ທີ່ວ່າ ໂອ້ ບ່າວກີແກ້ວດີໃຈທີ່ວ່າພີ່ວີເພິ່ນກະເປັນອັນນ່າ ຜູ້ໃຫຍ່ໃຈດີທີ່ວ່າໄດ້ສະໜັບສະໜູນບ່າວກີແກ້ວຕະຫຼອດມາເນາະ. ບ່າວກີແກ້ວກໍສຸດທີ່ດີໃຈ ເພາະວ່າເດີນທາງແຕ່ລະຄັ້ງ ຖືວ່າທຸກທິດເລີຍ ພີ່ວີເພິ່ນກໍໄດ້ສົ່ງມາຊ່ວຍເຫຼືອທຸກທິດເລີຍ. ບ່າວແກ້ວກໍເດີນທາງມາທຸກທິດເນາະ ເຖິງວ່າຄລິບເຫດການອັນໃດອາດຈະເປັນຄລິບທ້າຍມື້ດຽວ ແຕ່ໃດໆກໍດີເນາະ ບ່າວແກ້ວກໍໄດ້ມາຊ່ວຍແບ່ງເບົາພາລະຂອງບຸນນຳ ແລ້ວກໍໄດ້ມາເບິ່ງແຍງຜູ້ເຖົ້າຜູ້ແກ່ເນາະ ຕາມຄວາມສາມາດຂອງບ່າວກີແກ້ວນີ້ແຫຼະເນາະ. ສ່ວນຄລິບເລື່ອງການພັດທະນາບໍ່ ເລື່ອງຫຍັງກໍຊິເບິ່ງນຳບຸນນຳພຸ້ນເນາະ ເພາະວ່າລາວຈະເອົາລົງເປັນແຕ່ລະໄລຍະເນາະ ເຮົາຕິດຕາມນຳຊ່ອງບຸນນຳພຸ້ນເນາະ. ບ່າວແກ້ວກໍຊິມີແຕ່ຖ່າຍລັກສະນະເຈາະລຶກວິຖີຊີວິດຂອງແຕ່ລະຄົນໄປຊັ້ນ ແລ້ວກໍຊ່ວຍເຫຼືອບາງຢ່າງເນາະ. ສ່ວນອັນຫຼັກໆກໍແມ່ນບຸນນຳພຸ້ນແຫຼະ ເປັນຜູ້ທີ່ເປັນຫົວ ຫຼືວ່າເປັນອັນນ່າ ເຈົ້າການເນາະ ເປັນເຈົ້າການ ເປັນຫົວແຮງຫົວຕໍ່ ເປັນຫົວແຮງຫຍັງ ຫົວຮອກໃຫຍ່ທີ່ເພິ່ນໄດ້ຊ່ວຍອັນພີ່ນ້ອງເຜົ່າຕອງເຫຼືອງເນາະ. ສະນັ້ນເຮົາກໍຊິໄດ້ເດີນທາງພ້ອມກັນເນາະ. ບ່າວແກ້ວກໍຊິເກັບເຄື່ອງກ່ອນ. ນີ້ແຫຼະທຸກຄົນ ດື່ມນ້ຳກ່ອນອອກເດີນທາງ. ເສື້ອ ປັນຊຸດເນາະຄົນ. ເນາະ ຈະເດີນທາງກັບແລ້ວເນາະ. ວິຖີຊີວິດຂອງເຂົາເຈົ້າຄືແນວນີ້ແຫຼະທຸກຄົນເນາະ. ວ່າຫຍັງກະວ່າຫຼາຍບໍ່ໄດ້ເນາະ ທີ່ເຂົາເຈົ້າກະຫາອອກຈາກປ່າມາເດ້. ບ່າວກີແກ້ວກະສຸດທີ່ຈະພະຍາຍາມຈະບອກໄດ້ສອນເຂົາເຈົ້າແຫຼະ ບໍ່ວ່າຈະເປັນເລື່ອງການຮັກສາເຄື່ອງຂອງບໍ ເລື່ອງການອະນາໄມ ເລື່ອງການໃຊ້ຊີວິດເນາະ ຮັກສາຄວາມສະອາດເນາະ ຫຼາຍໆຢ່າງ ເຮົາກໍໄດ້ບອກໄດ້ສອນເຂົາເຈົ້າຫັ້ນແຫຼະ. ແຕ່ວ່າກໍປາສະຈາກບໍ່ໄດ້ເນາະທຸກຄົນເນາະ ເຂົາເຈົ້າກໍຫາກໍມາຮຽນຮູ້ວິຖີຊີວິດຂອງເຮົາກໍໄດ້ແຕ່ 2 ປີເນາະ ກໍສ່ຳກັບເດັກນ້ອຍມາຮຽນເວົ້ານີ້ແຫຼະເນາະ. ມັນກໍ ແຕ່ກີ້ເຂົາຢູ່ແຕ່ປ່າເດ້ເນາະ ບໍ່ຄ່ອຍຈະນັ້ນ. ສະນັ້ນກໍມີຫຍັງກໍຄ່ອຍໆອົບຮົມສັ່ງສອນໄປພ້ອມກັນເນາະທຸກຄົນເນາະ ເພາະວ່າຕ້ອງຄ່ອຍໆບອກໄປແຫຼະ. ເຂົາເຈົ້າກໍປ່ຽນຍາກເດ້ເນາະ ສ່ວນຊິໃຫ້ເຂົ້າໃຈຄືເຮົາ ຄືຄົນເຮົານີ້ນະ ກໍບໍ່ຮູ້ຫຍັງຈັກຢ່າງເລີຍທຸກຄົນເນາະ. ແມ້ແຕ່ເງິນແຕ່ຫຍັງກໍຍັງບໍ່ຮູ້ເດ້ ຮູ້ແຕ່ຢູ່ແຕ່ກິນໄປວັນໆຊື່ໆເນາະ. ຫາກໍເລີ່ມມາພັດທະນາ 2 ປີເຂົ້າມານີ້ແຫຼະເນາະ ເລີ່ມຊິອັນນັ້ນ ຄືເຮົາເຮັດນຳກັນນີ້ແຫຼະເນາະ. ບາງທີກໍຊິ ການດຳລົງຊີວິດຂອງເຂົາເຈົ້າກໍອາດຈະຂັດໃຈຫຼາຍຄົນແດ່ ມັນຄືບໍ່ໄດ້ດັ່ງໃຈຫັ້ນແຫຼະເນາະ. ບາງທີກໍບໍ່ໄດ້ດັ່ງໃຈເດ້ ມັນກໍບໍ່ໄດ້ດັ່ງໃຈຄືເຮົາຄິດຫັ້ນແຫຼະເນາະ. ກໍຍ້ອນຄວາມເປັນຫ່ວງຂອງພໍ່ແມ່ ອັນນ່າ FC ທຸກໆທ່ານຫັ້ນແຫຼະເນາະ. ເຮົາກໍເຂົ້າໃຈຢູ່ດອກ ເພິ່ນກໍຢາກໃຫ້ເຂົາເຈົ້ານີ້ພັດທະນາໄປທາງທີ່ດີ ແຕ່ວ່າທັງນີ້ທັງນັ້ນມັນກໍ ເຂົາເຈົ້າກໍຕ້ອງໄດ້ໃຊ້ເວລາໜ້ອຍໜຶ່ງກ່ອນເນາະ ເພາະວ່າມັນ ວ່າຈັ່ງໃດ ຮຽນຮູ້ກັນໃໝ່ນະເນາະ ມາຮຽນຮູ້ວິຖີຊີວິດນຳກັນໃໝ່. ເຂົາເຈົ້າກໍເລີ່ມປັບຕົວເຂົ້າມາແລ້ວ. ແຕ່ກີ້ສາວຕິກກໍບໍ່ຢູ່ຮອດບ້ານຊ່ຳເດ້ເນາະ ດຽວນີ້ເພິ່ນກໍເລີ່ມມາບ້ານ ມາຢູ່ບ້ານແລ້ວເນາະ. ດຽວນີ້ເຮົາກໍຖືວ່າລະດົມສາວຕິກໄດ້ແລ້ວ ບໍ່ໃຫ້ເຂົ້າປ່າເນາະ. ຕໍ່ໄປກໍຊິດົມເລື່ອງອັນນ່າ ບອກສອນເລື່ອງອື່ນ ເລື່ອງອັນນ່າ ຈະເປັນເລື່ອງຢູ່ເລື່ອງກິນ ເລື່ອງການຮັກສາຄວາມສະອາດຫ້ອງເຮືອນເດີນດາວ ແມ່ນຫຍັງກໍແລ້ວແຕ່ເນາະ. ເຮົາກໍຊິໄດ້ຄ່ອຍໆອົບຮົມສັ່ງສອນນ້ອງໆໄປແນວນັ້ນແຫຼະເນາະ ທຸກຄົນຫັ້ນແຫຼະ ຕາມເຜົ່າຕາມເລື່ອງຫັ້ນແຫຼະເນາະ. ເປັນຜູ້ໃດທີ່ຢູ່ກໍຄ່ອຍອົບຮົມສັ່ງສອນໄປເນາະ ຜູ້ໃດບໍ່ອັນນັ້ນຢູ່ກໍເບິ່ງຕາມຕົວຈິງເນາະ. ຂີ້ຝຸ່ນຫຼາຍເນາະ ທາງເປັນຂີ້ຝຸ່ນ. ອັນບ່າວກີແກ້ວນີ້ກໍຈົ່ງເປັນ ຕຽມໂຕແບບເຕັມຊຸດເລີຍ ກັນຂີ້ຝຸ່ນນະ. ເນາະທຸກຄົນ ສຳລັບຄລິບນີ້ ບ່າວກີແກ້ວຈະຂໍລາໄປກ່ອນເນາະ. ຢ່າລືມໜຶ່ງໄລໜຶ່ງແຊເພື່ອເປັນກຳລັງໃຈໃຫ້ເກົ່າເນາະ. ຖືວ່າຂອບບຸນຂອບຄຸນນຳພີ່ວີເນາະ ທີ່ຊ່ວຍສະໜັບສະໜູນໃນການເດີນທາງຄັ້ງນີ້ ແລະກະຂອບບຸນຂອບຄຸນນຳພໍ່ແມ່ທຸກຄົນທີ່ເຂົ້າມາຕິດຕາມແຕ່ຕົ້ນຈົນຈົບເນາະ. ສຳລັບຄລິບນີ້ ບ່າວແກ້ວຂໍລາໄປກ່ອນເນາະ. ສະບາຍດີ.